ສະບາຍດີພີ່ນ້ອງໝົດທຸກຄົນເນາະ ມາພໍ້ກັບຊ່ອງບ່າວເຈັກພາກິນ Channel ເນາະ. ມື້ນີ້ບ່າວເຈັກຊິພາພີ່ພານ້ອງມາກິນຕົ້ມຍຳປາໝຶກເນາະ ເບິ່ງເອົາ ຕົ້ມຍຳຄໍປາໝຶກເນາະ. ລົດຊາດຈາກສີມືນ້ອງສາວອີກແລ້ວເນາະ. ມາ ມາທຸກຄົນ ມາ ມາກິນກັບເຂົ້າໜຽວຕອນທ່ຽງໆນະ. ເອົາ ບໍ່ຫຼາຍຢ່າຫ່າງ ຍ່ອງມັນເລີຍ. ພໍກິນຢູ່ໄດ໋ພີ່ນ້ອງ ຄັກຢູ່. ລອງໄປກິນເບິ່ງເດີພີ່ນ້ອງ ມາກິນເຂົ້າເດີ. ເປັນຢູ່ບໍ່ນຳ. ຝາກກົດໄລກົດແຊເດີ. ນ້ຳເຂັ້ມຂຸ້ນເດີພີ່ນ້ອງ ສຸດຍອດເລີຍ. ມາ ມາພີ່ນ້ອງ ມາກິນເຂົ້າທ່ຽງກັບບ່າວເຈັກ. ລອງໄປຈັດເບິ່ງເດີພີ່ນ້ອງ. ລົດຊາດມັນຊິເຂັ້ມຂຸ້ນ ເພາະວ່າໃສ່ຂະໜໍ່ກ່ອນເນາະ ຂະໜໍ່ກ່ອນ ລົດຕົ້ມຍຳ. ສັງເກດເບິ່ງນ້ຳ ນ້ຳຂອງມັນຈະຂຸ້ນ. ສົດເຂົ້າໄປແລ້ວ ແບບ ໂອ້ ມີແຮງແລ້ວນະ. ສຸດຍອດພີ່ນ້ອງ. ເຄິ່ງໂລ. ຄໍປາໝຶກເຄິ່ງໂລ. ມາເດີພີ່ນ້ອງເອີຍ. ລົດຊາດຈີດຈາດຂະໜາດ. ສຸດຍອດເລີຍ ລອງໄປກິນເບິ່ງເດີ. ນ້ຳມັນຈະເຂັ້ມຂຸ້ນເລີຍພີ່ນ້ອງ ນົວເຂັ້ມຂຸ້ນ. ເສັດພີ່ນ້ອງເອີຍ ສີມືນ້ອງສາວບໍ່ເຮັດໃຫ້ຜິດຫວັງເລີຍ ສຸດຍອດ. ລອງໄປເຮັດກິນເບິ່ງເດີພີ່ນ້ອງເດີ ແຕ່ວ່າເຮົາຕ້ອງໃຊ້ແບບສະນໍ ອັນນັ້ນ ຂະນໍລົດຕົ້ມຍຳເນາະ ແບບກ້ອນ ແຕ່ວ່າກໍອີງຕາມຄືກັນ ເພາະວ່າຕົ້ມຍຳມັນມີຢູ່ແບບນ້ຳໃສ ແລ້ວກະແບບນ້ຳເຂັ້ມຂຸ້ນແບບນີ້ເນາະ ກໍລອງເບິ່ງວິທີໃດທີ່ຕອບໂຈດຂອງພີ່ນ້ອງກໍລອງເຮັດເບິ່ງເນາະ. ແຕ່ວ່າແບບນີ້ກໍ ໂອ້ ສຸດຍອດເດ້. ເອົາ ຝາກພີ່ຕອນນ້ອງຄືເກົ່າ ຝາກກົດໄລກົດແຊໃຫ້ບ່າວເຈັກແດ່ເດີ. ເອົາ ບໍ່ມີຫຍັງ ສະບາຍດີ.